ຄວາມເປັນມາຂອງໜ້າເກັກ ອາຊີບຂອງເຜົ່າມົ້ງ ທີ່ເຂົາເຈົ້າຈະຕ້ອງໄປຍິງເອົາໜ້າ ໄປຍິງເອົານົກ ເອົາໜູ ເອົາອີ່ຫຍັງຕ່າງໆ ເປັນເຄື່ອງມືໃນການລ່າສັດ. ຂ້າພະເຈົ້າກໍເປັນໄວໜຸ່ມເຜົ່າມົ້ງຜູ້ໜຶ່ງທີ່ມັກຮັກກິລາຍິງໜ້າບໍ ກິລາໝາກຂ່າງ. ຂ້າພະເຈົ້າເລີ່ມຫຼິ້ນໜ້າເກັກນີ້ກໍຊ່ວງປີ 1994 ເບື້ອງຕົ້ນລະໄປຍິງນົກບໍເນາະ. ຊ່ວງໄລຍະນັ້ນມາເຂົ້າໂຮງຮຽນມັດທະຍົມ ເບິ່ງວ່າການແຂ່ງຂັນຂອງກິລາໜ້າເກັກນີ້ອາດຈະມີຄຸນນະພາບ ແລ້ວກໍມີຊື່ສຽງຢູ່ໃນ ສປປ ລາວ ເຮົານີ້ເນາະ ແລະ ຂ້າພະເຈົ້າກໍເລີຍມັກໂຕນີ້ ແລ້ວກໍເລີຍຜະລິດໂຕນີ້ອອກມາ ເພື່ອເຂົ້າແຂ່ງຂັນ. ຈາກນັ້ນມາລະມີການແຂ່ງຂັນເລື່ອງຍິງໃສ່ເປົ້າໃດເປົ້າໜຶ່ງວ່າ ເອົ້າ ໃຜຊິມືແນ່ກ່ອນກັນວ່າຊັ້ນຊະ ແລ້ວກໍເລີຍວ່າມາແຂ່ງຂັນກັນ. ການແຂ່ງຂັນອັນນັ້ນລະກໍເລີຍເຮັດໃຫ້ຫຼາຍຄົນມັກ ຫຼາຍຄົນພໍໃຈວ່າມັນເປັນການລອງສີມື. ດຽວນີ້ມັນເລີ່ມຕົ້ນມີຜູ້ຍິງແລ້ວເດ້ ໜ້າເກັກນະ ມັນກໍຍິງໄດ້ ເພາະມັນເລື່ອງສາຍຕາ ເລື່ອງກັບຄວາມແນ່ນອນ ແບບກິລາຍິງປືນທີ່ວ່າຢູ່ໃນກິລາແຫ່ງຊາດ ແຕ່ວ່າໜ້າເກັກກໍເພິ່ນກໍຮັບເຂົ້າໃນກິລາແຫ່ງຊາດແລ້ວ. ການຍິງໜ້າເກັກນີ້ ເຮົາຊິເວົ້າວ່າເປັນປະເພດທີ່ຍາກ ມັນກໍບໍ່ຍາກ ແຕ່ເຮົາຊິເວົ້າວ່າເປັນປະເພດທີ່ງ່າຍ ມັນກໍບໍ່ງ່າຍ ເພາະວ່າໃນການຍິງຕ້ອງໄດ້ເລັງເປົ້າທີ່ຊັດເຈນທີ່ສຸດ. ລູກໜ້າກັບໜ້າຈະໄດ້ສັງສາເປັນຂີດ ເພາະມັນໜັກສະເໝີກັນ ມັນຈະຫວິດກັນມິນດຽວ ມັນກໍສາມາດບັນຊາລູກໜ້າໄປ ມີການປ່ຽນແປງ. ໂຕນີ້ທີ່ສຳຄັນເນາະ. ໃນການແຂ່ງຂັນເພິ່ນກຳນົດຢູ່ຄວາມແມ່ນຍຳຂອງໜ້າ ເຮົາຈະເອົາໜ້າທີ່ໃຫຍ່ ຍາວປະມານຂາຮອດແມັດ ມັນກໍບໍ່ເປັນຫຍັງເນາະ. ໜ້າຈະນ້ອຍໆແບບນີ້ ເພິ່ນກໍບໍ່ຈຳກັດ ເພິ່ນໃຫ້ມີເປົ້າໝາຍວ່າເຈົ້າຈະຖືກເປົ້າຄາດໝາຍຂອງເຮົາທີ່ຈະເອົາຫັ້ນບໍ່ຫັ້ນນະ. ອົງປະກອບຂອງໜ້າເກັກໂຕນີ້ນີ້ ແຕ່ລະຊິ້ນສ່ວນມັນກໍບໍ່ມີຫຼາຍເນາະ. ທີໜຶ່ງນີ້ເນາະ ຈະເປັນໜ້າເກັກເນາະ ພາສາມົ້ງເຮົານີ້ເອີ້ນວ່າເຕົ້າໜຶ່ງ ໂຕນີ້ເຮົາເອີ້ນວ່າເຕົ້າໜຶ່ງ. ພວກເຮົາໃຊ້ໄມ້ປໍຫີນ ພາສາມົ້ງເພິ່ນວ່າເຊຈົວ ເປັນໄມ້ທີ່ທົນທານ ແລ້ວກໍຈັບຂາໜ້າຫັ້ນແໜ້ນໄດ້ດີ. ຄັນເປັນໄມ້ດິບນີ້ກໍບໍ່ປານໃດ ແຕ່ມັນມາແຫ້ງມາກະຊີ້ເນາະ ມັນຈະໜຽວແຮງເນາະ ແລ້ວກໍຊື່ກໍບໍ່ຄົດອີກເນາະ ໂຕນີ້. ດຽວນີ້ເຂົາກໍເຮັດໄມ້ດູ່ ໄມ້ດູ່ອາດຈະເປັນລັກສະນະອອກສີສັນ ມັນຈະມີຂໍ້ຈຸດອ່ອນຢູ່ບ່ອນນີ້ເນາະ. ຄັນຖ້າວ່າຟ້າບົດ ມັນຈະແໜ້ນດີເນາະ ຄັນຖ້າແດດກະຊີ້ແລ້ວເຮົາຖື ຫຼືວ່າເຮົາຍິງນີ້ ສ່ວນຫຼາຍມັນຈັບຂາໜ້າບໍ່ຄ່ອຍຈະຢູ່ເນາະ. ແຕ່ມາຍຸກນີ້ມັນທັນສະໄໝ ເພິ່ນຕິດກາວໃສ່ມັນກໍຈະຢູ່ເນາະ. ຂາໜ້ານີ້ສຳຄັນ ພາສາມົ້ງເອີ້ນວ່າດາ. ໄມ້ຂາໜ້ານີ້ຈະມີຫຼາຍ ແຕ່ວ່າໂຕທີ່ພວກເຂົານິຍົມທີ່ສຸດກໍຄືໄມ້ປອງ ໄມ້ສາງແບບນີ້ນີ້ ມັນຈະທົນທານ ແລ້ວກໍແຂງແຮງເນາະ ປີກຂອງມັນແຂງແຮງ. ຊອກມາເຮັດຂາໜ້ານີ້ຖືວ່າໄດ້ຄັດເລືອກໄມ້ທີ່ແກ່ປະມານ 4 ຫາ 5 ປີຂຶ້ນເມືອ. ຄັນຖ້າຂາໜ້ານີ້ສັ້ນ ອາດຈະໄປບໍ່ໄກ ລະດັບແມັດໜຶ່ງນີ້ໄປປະມານເກືອບຮອດ 300 ແມັດເລີຍ. ຂາໜ້າສອງເບື້ອງນີ້ມັນຕ້ອງໄດ້ສ່ຳກັນ. ເວລາເຈົ້າເອົາໜ້າຂຶ້ນກຽມ ແບບວ່າລຳກ້ອງວ່າຊັ້ນຊະ ແລ້ວເຮົາຕ້ອງໄດ້ວັດແທກວ່າຄວາມກົງຂອງມັນ ຄວາມແຮງຂອງມັນ ມັນສ່ຳກັນບໍ່. ໃນເມື່ອເປັນແນວນີ້ແລ້ວ ເກືອບວ່າ 99 ເປີເຊັນ ອາດຈະຖືກເປົ້າ. ເຊືອກຂອງໜ້າເກັກນີ້ເຮົາເຮັດມາຈາກປານ ໂຕໜຶ່ງລະເປັນປໍ ພາສາມົ້ງກໍເອີ້ນວ່າຈ້ານະ. ຢູ່ປະເທດຍີ່ປຸ່ນນີ້ເຂົາມັກເອົາເປືອກມັນເຮັດກະສອບໃສ່ເຂົ້າສານ ແລ້ວມາເຮັດເຊືອກໜ້ານີ້ແໜ້ນທີ່ສຸດ. ຄວາມດັນຂອງເຊືອກນີ້ນະ ຄັນຖ້າວ່າຂາໜ້າເອົາເຊືອກນີ້ມາບໍ່ຮອດນີ້ນີ້ນະເນາະ ມັນຈະບໍ່ແຮງ ແຮງກໍລະດັບ 15 ແມັດ. ແຕ່ວ່າ ຄັນໜ້າເອົາເຊືອກຂຶ້ນຮອດນີ້ເນາະ ໜ້າເຮົາຖືວ່າຍິງໄດ້ 20 ແມັດ ມັນຈະໄປໄກກວ່າອີກ. ຢ່າໄປນອກຕົວນະ. ໂຕນີ້ແມ່ນໂຕເກາະເນາະ ໂຕນີ້ນະ ພາສາມົ້ງເອີ້ນກີ້. ໂຕນີ້ນີ້ເຮົາເອີ້ນລູກໜ້ານີ້ເນາະ ພາສາມົ້ງເຮົາເອີ້ນວ່າຊີຊູ. ລູກດອກຂອງໜ້າເກັກນີ້ ສ່ວນຫຼາຍພວກເຮົາໃຊ້ລະແມ່ນໄມ້ຫົກກັບໄມ້ບົງເນາະ ເພາະວ່າໄມ້ຫົກກັບໄມ້ບົງນີ້ມັນຈະມີນ້ຳໜັກຕ່າງກັນ ເພາະໄມ້ບົງຈະເປັນໄມ້ເນື້ອແຂງ ແລ້ວກໍແໜ້ນກວ່າ ມັນຈຶ່ງມີນ້ຳໜັກຫຼາຍກວ່າເນາະ. ໄມ້ຫົກຈະເນື້ອຈະເບົາກວ່າ. ສຳຄັນລະແມ່ນເວລາເຮົາເຫຼົາໄດ້ແລ້ວມາຊັ່ງເປັນຂີດເນາະ ເປັນກຣາມເນາະ ແລ້ວມັນອອກຈັກຂີດຈັກກຣາມ ແລ້ວໜ້າເຮົາສາມາດບັນຈຸນ້ຳໜັກໄດ້ເທົ່າໃດ ຄວາມແມ່ນຍຳມັນຈຶ່ງຢູ່ໃນລະດັບນີ້. ປີກຂອງມັນ ເພິ່ນມັກເອົາຢາງ ຫຼືວ່າເອົາເປັນເຫຼັກສັງກະສີບໍ ແຕ່ວ່າປົກກະຕິແທ້ໆ ແລ້ວມັນຢູ່ໃນປະເພນີເຮົາຈະເອົາໄມ້ແບບນີ້ເນາະ. ປີກໂຕນີ້ຈະຄວບຄຸມຄວາມທ່ຽງຂອງມັນ. ປັດຈຸບັນນີ້ໜ້າເກັກໂຕນີ້ນະ ເຮົາສາມາດເຮັດມາເປັນສິນຄ້າໄດ້ ແຕ່ວ່າເຮົາກໍອີງໃສ່ສະພາບຄວາມນິຍົມປັດຈຸບັນ. ແຮງບັນດານໃຈທີ່ເຮົາມີຄວາມສົນໃຈ ແລະ ກະຕືລືລົ້ນ ມັນຈະເປັນຂະບວນການໃນການຫຼິ້ນກິລາພື້ນເມືອງເຜົ່າເຮົາ ໄປບວກໃສ່ກິລາສາກົນ ຫຼືວ່າກິລາເຜົ່າອື່ນໆ. ເຮົາເປັນນັກຮຽນຜູ້ໜຶ່ງ ເຮົາເຫັນວ່າກິລາປະເພດນີ້ເປັນກິລາທີ່ສ້າງສັນຄວາມມ່ວນຊື່ນ ແລະ ອີກຢ່າງໜຶ່ງ ເຜົ່າມົ້ງພວກເຮົາກໍຖືເປັນປະເພນີອັນໜຶ່ງ ຮູ້ສຶກວ່າພູມໃຈເນາະ. ຊ້ອມໄງ. ຂ້າພະເຈົ້າຊິມີຕຳລາຂຽນກ່ຽວກັບຄວາມສຳຄັນຂອງໜ້າ ແລ້ວທີ່ມາຂອງໜ້າ. ຈາກນັ້ນແລ້ວຢູ່ໃນຄົວເຮືອນ ຫຼືວ່າຢູ່ໃນຄອບຄົວເຮົາ ຕ້ອງໄດ້ຮູ້ວິທີຜະລິດ ຕ້ອງມີເປັນທີ່ລະນຶກໄວ້ ເພື່ອໃຫ້ຄົນລຸ້ນຫຼັງນັ້ນເພິ່ນບໍ່ທັນຮູ້ວ່າເປັນໃດ ເຂົາຕ້ອງຖາມວ່າໂຕນີ້ແມ່ນຫຍັງເນາະ ເຮົາຕ້ອງສາມາດອະທິບາຍໃຫ້ທີ່ໄປທີ່ມາຂອງ ແລ້ວເຮົາຕ້ອງມີໃຫ້ເຂົາເບິ່ງອີກ ແລ້ວມີໃຫ້ເຂົາທົດລອງອີກເນາະ ແລ້ວຈະກາຍເປັນແຫຼ່ງທ່ອງທ່ຽວໃນການທົດລອງຍິງແບບໜ້າທະນູເນາະ. ເພິ່ນເອີ້ນວ່າບົດຄວາມຮູ້ ແລະ ບົດຄູ່ມື ເພື່ອໃຫ້ຄູເອົາໄປສອນເດັກນ້ອຍປະຖົມ. ຈຸດປະສົງແມ່ນເພື່ອອະນຸລັກຮັກສາ ແລະ ກໍຟື້ນຟູຄວາມຮູ້ພູມປັນຍາທ້ອງຖິ່ນຢູ່ລາວ ໃຫ້ມັນຍືນຍົງຄົງໂຕ, ໃຫ້ລູກໃຫ້ຫຼານ ໃຫ້ເດັກນ້ອຍຮຸ່ນໃໝ່ໄດ້ຮຽນຮູ້ຊາບຊຶມວັດທະນະທຳອັນດີງາມຂອງຊາດລາວ.